ໃນຕອນແລງຂອງວັນທີ 20 ມິຖຸນາ 2019 ແຂວງຈຳປາສັກໄດ້ຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນ 21 ມິຖຸນາ 2019 ໂດຍໄດ້ຈັດຂຶ້ນຢູ່ທີ່ເດີ່ນວັດພູຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ, ທ່ານ ດິນກາ ອັດທານາ ເອກອັກຄະລັດຖະທູດອິນເດຍປະຈຳ ສປປ ລາວ, ທ່ານ ສຸລິວັນ ສະຫວັດທະສິນ ເຈົ້ານະຄອນປາກເຊ, ທ່ານ ຄຳຕັນ ສົມພັນດອນ ເຈົ້າເມືອງເມືອງຈຳປາສັກ, ມີບັນດາພະນັກງານການນຳພາຍໃນແຂວງ ແລະ ເມືອງຈຳປາສັກ ພ້ອມດ້ວຍສະຫະພັນແມ່ຍິງອ້ອມຂ້າງແຂວງເຂົ້າຮ່ວມຢ່າງຫຼວງຫຼາຍ. ສຳລັບວັນໂຍຄະໂລກ ແມ່ນວັນທີ 21 ມິຖຸນາຂອງທຸກໆປີ, ເຊິ່ງລັດຖະບານອິນເດຍ ກໍຄືສະຖານທູດອິນເດຍ ໄດ້ເປັນເຈົ້າການຈັດຂຶ້ນເປັນຄັ້ງທີ 5 ພາຍຫຼັງທີ່ອົງການສະຫະປະຊາຊາດ ໄດ້ປະກາດຮັບຮອງເອົາວັນທີ 21 ມິຖຸນາເປັນວັນໂຍຄະສາກົນໃນປີ 2014. ໂຍຄະແມ່ນກິດຈະກຳໜຶ່ງທີ່ສຳຄັນຂອງຊາວອິນເດຍ ທີ່ໄດ້ສືບທອດກັນມາແຕ່ບູຮານນະການ ກ່ຽວກັບການຮັກສາສຸຂະພາບ, ເສີມສ້າງອາຍຸຍືນ, ເປັນຢາແຜນບູຮານວິເສດຂອງຄົນອິນເດຍ. ໃນແບບແຜນຢາບູຮານ, ຊາວອິນເດຍໄດ້ຄັດມາຈາກທັງເຈັດອົງປະກອບຂອງອາສະນາ ແລະ ປານຍາມະ. ທັງໝົດນີ້ແມ່ນເປັນການກ່ຽວຂ້ອງກັບບັນຫາສຸຂະພາບ, ຈິດວິນຍານ, ຈິດໃຈ ແລະ ຮ່າງກາຍ. ດັ່ງນັ້ນ, ການຝຶກໂຍຄະແມ່ນມີຄວາມສຳຄັນທີ່ສຸດຕໍ່ສຸຂະພາບ ເພື່ອຜ່ອນຄາຍຄວາມຕຶງຄຽດຈາກສະພາບແວດລ້ອມອ້ອມຂ້າງ ແລະ ເກີດຈາກຈິດໃຈຕົນເອງ ເພື່ອເຮັດໃຫ້ມີສຸຂະພາບກາຍ ແລະ ຈິດໃຈທີ່ດີ, ສົ່ງຜົນດີຕໍ່ການເຮັດວຽກໃຫ້ປະສົບຜົນສຳເລັດ. ການຈັດງານສະເຫຼີມສະຫຼອງວັນໂຍຄະສາກົນ ທີ່ສະຖານທີ່ວັດພູຈຳປາສັກ ນັບວ່າເປັນໂອກາດດີ, ເຊິ່ງນອກຈາກສະເຫຼີມສະຫຼອງວັນໂຍຄະຢ່າງມີຄວາມໝາຍຄວາມສຳຄັນແລ້ວ, ຍັງເປັນການໂຄສະນາຜາສາດຫີນວັດພູມໍລະດົກໂລກແຫ່ງທີ 2 ຂອງ ສປປ ລາວ ໃຫ້ຊາວອິນເດຍ ກໍຄືຊາວໂລກເຂົ້າມາທ່ຽວ ແລະ ຮັບຮູ້ແຂວງຈຳປາສັກຫຼາຍຂຶ້ນ. ການຈັດງານດັ່ງກ່າວນີ້ເກີດຂຶ້ນໄດ້ຍ້ອນຄວາມຮ່ວມມືກັນລະຫວ່າງເອກອັກຄະລັດຖະທູດອິນເດຍປະຈຳນະຄອນຫຼວງວຽງຈັນ ແລະ ຄະນະທີມຄູຝຶກໂຍຄະທີ່ມາຈາກປະເທດອິນເດຍ, ຮ່ວມກັບອຳນາດການປົກຄອງແຂວງຈຳປາສັກ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ຫ້ອງການມໍລະດົກໂລກວັດພູຈຳປາສັກ, ບໍລິສັດຍິ່ງໂຊກໄຊ ແລະ ໂຮງແຮມປາກເຊ. ເຊິ່ງໃນປີນີ້ຢູ່ ສປປ ລາວ ໄດ້ຈັດຂຶ້ນຢູ່ສາມແຂວງຄື ນະຄອນຫຼວງວຽງຈັນ, ຫຼວງພະບາງ ແລະ ຈຳປາສັກ. ສຳລັບແຂວງຈຳປາສັກແມ່ນໄດ້ຈັດຂຶ້ນຕິດຕໍ່ກັນເປັນປີທີ 3 ແລະ ມີຜູ້ເຂົ້າຮ່ວມຫຼາຍກວ່າ 350 ຄົນ.